ຈ້າງເພິ່ນບໍ່ນັ້ນລະ? ວັນເທົ່າໃດນະ? ໃຜສະອັນນັ້ນນະ ອັນປິດໜ້າປິດຕານັ້ນນະ? ນ້ຳ. ເອົາ ແມ່ນບໍ່ນ້ອງນ້ຳ? ໂອ້ ນ້ອງນ້ຳ. ອໍ ໂດຍ ໂດຍ. ຜູ້ ມຸມນັ້ນນະ ໃຜສະນັ້ນນະ? ສາວເພັດ ສາວເພັດ. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ. ເປີດພາບມາກະຢູ່ພີ້ເດີ ພີ່ນ້ອງເດີເນາະ ຢູ່ທີ່ທົ່ງໄຮ່ທົ່ງນານ້ອງຫຼ້າເພິ່ນ ພີ່ນ້ອງເອີຍເນາະ. ມື້ນີ້ທາງຄອບຄົວພໍ່ຕູ້ເລີມ ພີ່ນ້ອງເອີຍເນາະ ພາກັນລົງມືກ່ຽວເຂົ້າ ພີ່ນ້ອງເອີຍເນາະ ກ່ຽວເຂົ້າແລ້ວພີ່ນ້ອງ. ໂຕ ພີ່ນ້ອງເອີຍເນາະ ງາມອີ່ຫຼີເຂົ້າລາວພີ່ນ້ອງ ຍອມຮັບວ່າງາມເນາະ ແຕ່ວ່າຂຽວ ຂຽວຄັກ ເຄື່ອງກໍໄດ້ເນາະ ໃຫ້ງົວໃຫ້ຫຍັງກິນນີ້ ໂອ້ ສຸດຍອດເລີຍພີ່ນ້ອງເອີຍ. ເພິ່ນກ່ຽວໄດ້ໜຶ່ງໄຮ່ ສອງໄຮ່ ສາມໄຮ່ ພີ່ນ້ອງເອີຍເນາະ ສາມໄຮ່ ໃກ້ຊິແລ້ວແລ້ວພີ່ນ້ອງ ມື້ອື່ນນີ້ໜ້າຊິແລ້ວເນາະ ເພາະວ່າຫຼາຍຄົນມາກ່ຽວຊ່ອຍພີ່ນ້ອງເອີຍເນາະ. ໂອ້ ແນມໄປຄືວ່າຫຼາຍຄົນພໍສົມຄວນຢູ່ພີ່ນ້ອງເອີຍເນາະ. ຈັກໃຜແດ່ມາກ່ຽວຊ່ອຍເພິ່ນພີ່ນ້ອງເອີຍ ເຕັມຢູ່ພຸ້ນເນາະ. ທີມງານເພິ່ນບໍ່ມາກ່ຽວຊ່ອຍພີ່ນ້ອງເອີຍ. ເຂົ້າງາມພີ່ນ້ອງ ເຂົ້າລາວນີ້ ຍອມຮັບຢູ່ເນາະ. ກ່ຽວມື້ນີ້ຖືວ່າຄັກພີ່ນ້ອງເອີຍເນາະ ມັນແດດເດ້ ນາລາວເນາະ ນາລາວວ່າຊັ້ນ ມື້ນີ້ມັນແດດພີ່ນ້ອງເອີຍເນາະ. ກໍຖືວ່າບໍ່ມີຝົນເນາະ ຖືວ່າບໍ່ຢ້ານແຫຼະພີ່ນ້ອງເອີຍນະ. ໂອ້ ໂອ້ ທ້ອງຟ້າສີຄາມງາມຂະໜາດເລີຍເນາະ. ອໍ ເພິ່ນຈ້າງຄົນກ່ຽວບໍ່ ຫຼືແນວໃດເນາະ? ຫຼາຍຄົນພໍສົມຄວນພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົນ ລວມກັບຜູ້ເຈົ້າເນາະ. ຍັງເຫຼືອຢູ່ນາໄຮ່ນີ້ກັບໄຮ່ນີ້ພີ່ນ້ອງເອີຍເນາະ. ໂອ້ ລູກພໍ່ຕູ້ 7 ປີກໍມາເດ້. ອາເບວກໍມາກ່ຽວເດ້ພີ່ນ້ອງເອີຍເນາະ ກ່ຽວເປັນຄືກັນ ອາເບວກໍໄດ້. ໄປເບິ່ງໃກ້ໆ ພີ່ນ້ອງວ່າມີໃຜແດ່ມາກ່ຽວເນາະ. ເພິ່ນຈ້າງບໍ່ ຫຼືວ່າແນວໃດ ຫຼືວ່ານາຫວ່ານກັນບໍ່ ຫາແຮງກັນບໍ່ເນາະ. ເຂົ້າລາວຄັກພີ່ນ້ອງເອີຍເນາະ ກ່ຽວຄືຊິໄວຢູ່ ເພາະວ່າມັນບໍ່ລົ້ມຫັ້ນນະເນາະ. ໂອ້ ໂອ້ ເພິ່ນເຮັດແບບເປັນປະດັບແມ່ນພີ່ນ້ອງເອີຍເນາະ. ໂອ້ ລູກພໍ່ຕູ້ 7 ປີນີ້ກ່ຽວແທບຊິແບບບໍ່ໄດ້ໃສ່ໝວກໃສ່ຫຍັງເລີຍພີ່ນ້ອງເອີຍເນາະ ບໍ່ໄດ້ ເສື້ອແຂນຍາວກໍບໍ່ໄດ້ສົນໃຈຫຍັງເລີຍ ອາເບວ. ອໍ ຄືຊິໄດ້ເຂົ້າຫຼາຍຢູ່ພໍ່ຕູ້ນີ້. ໂດຍ ມາຄ່ຳພໍ່ເອີຍ. ອໍ ງາມເນາະ ເຂົ້າເຈົ້າເນາະພໍ່ເນາະ. ເອີ ງາມ. ອໍ ຄັກດີນີ້. ໄດ້ບໍ່ 30 ປີນີ້ພໍ່? ຍັງບໍ່ຮູ້ເວີຍ. ໃຜເສື້ອແດງນະບໍ່? ສະບາຍດີເດີນ້ອງຫຼ້າ ນ້ອງຫຼ້າເນາະ ຫຼືວ່າໃຜພີ່ນ້ອງເອີຍເນາະ. ສະບາຍດີ. ໂດຍ ໜັກບໍ່ພໍ່? ບໍ່. ເວລາກ່ຽວຫັ້ນໃດ? ບໍ່ໜັກປານໃດ. ແຕ່ວ່າມັນກະຕຶງໝາກມັນເນາະ. ໃຜສະຫັນຫຼັງມານີ້? ນ້ອງເຮົາ. ນ້ອງເຈົ້າ? ນ້ອງເຮງ. ອໍ ນ້ອງເຮງ. ນ້ອງລູກບ່າວ. ອໍ ນ້ອງເຮງເນາະ ຫຼືວ່າໃຜ? ແມ່ນຫຍັງອັນນີ້ ກ່ຽວຄືປາມ້ຽນແບບນີ້ລະ? ເມົາແດດແລ້ວ. ເມົາແດດແຫຼະ ນີ້ ຕົ້ນນີ້ກໍຍັງບໍ່ໄດ້ເບິດເລີຍນີ້. ເມົາແດດແລ້ວ. ໂອ້ຍ ກ່ຽວເຂົ້າເມົາແດດແລ້ວກໍອັນນັ້ນເນາະ. ນີ້ຕົ້ນນີ້ກໍໄດ້ ກ່ຽວເຂົ້າເອົາໄວ້ເຮັດກະປູກເດ້. ເມື່ອຍບໍ່ນ້ອງເຮງ? ລົງແຕ່ເຊົ້າພຸ້ນບໍ່? ເອີ ຊິແລ້ວແລ້ວເນາະຫຼານເນາະ. ຍັງເຫຼືອຢູ່ສອງອັນບັດນີ້ພີ່ນ້ອງເອີຍເນາະ. ຈ້າງເພິ່ນບໍ່ນັ້ນລະ? ວັນເທົ່າໃດນະ? ວັນລະ 100,000 ກີບ ກິນເຂົ້ານຳເຮົາບໍ່? ຮະ? ໂດຍ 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 ເມື່ອຍແຮງມາຈັກນີ້ເນາະ. ພີ່ນ້ອງເອີຍ ເຈັບແອວບໍ່ລະ? ໃຜສະອັນນັ້ນນະ ອັນປິດໜ້າປິດຕານັ້ນນະ? ນ້ຳ. ເອົາ ແມ່ນບໍ່ນ້ອງນ້ຳ? ໂອ້ ນ້ອງນ້ຳ. ອໍ ໂດຍ ໂດຍ ຜູ້ມຸມນັ້ນນະ ໃຜສະອັນນັ້ນນະ? ສາວເພັດ. ສາວເພັດບໍ່ນັ້ນນະ? ໂອ້ ບໍ່ເຈີ ມີໃຜອີກນະ? ສາວເພັດ ແລ້ວກະສາວເພັນກໍມາບໍ່? ອໍ ມີແຕ່ສາວເພັດເນາະ ພີ່ນ້ອງເອີຍ. ໂອ້ ຍັງວ່າຜູ້ໃດເນາະ ສາວເພັດກໍມາຄືກັນເນາະ ພີ່ນ້ອງເອີຍ. ນ້ອງນ້ຳກ່ຽວເຂົ້າ ໂອ້ ເປັນໃດນ້ອງນ້ຳ ເຄີຍກ່ຽວຢູ່ບໍ່ເຂົ້ານາ? ບໍ່ເຄີຍບໍ່? ອໍ ຄັ້ງແລກບໍ່? ບໍ່ໄດ້ໄອ້ ລາ ບໍ່ໄດ້ອັນນັ້ນບໍ່ລະ? ບໍ່ໄດ້ເຮັດເປັນຜ່ອນບໍ່? ຢ້ານຝົນຕົກຫ້ຳເນາະ. ກ່ຽວກໍມືເດີນ້ອງນ້ຳ. ໂອ້ ກ່ຽວເຂົ້າກ່ຽວແບບນີ້ເນາະ. ຖ້າໄປກ່ຽວຢູ່ບ້ານຂ້ອຍບໍ່ຜ່ານແບບນີ້. ອາເບວ ສະບາຍດີ. ພໍເຫື່ອແຕກພາບເລີຍພີ່ນ້ອງເອີຍເນາະ. ຜູ້ ເມື່ອຍບໍ່? ບໍ່ເມື່ອຍ. ພໍ່ເດ້ ພໍ່ຄືບໍ່ມາກ່ຽວ? ຮະ? ພໍ່ໄປໄຮ່ບໍ່? ໂອ້ ພໍ່ເພິ່ນໄປໄຮ່ພີ່ນ້ອງເອີຍເນາະ. ເມຍລາວບໍ່ໄດ້ມາບໍ່ສະລະ? ເມຍພໍ່ຕູ້ເຈັດປີບໍ່ໄດ້ມາບໍ່? ໄດ້ສາວເພັດ ສະບາຍບໍ່? ສະບາຍເນາະ. ໂອ້ ໂດຍ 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 ພີ່ນ້ອງເອີຍເນາະ. ໂອ້ ນ້ອງນ້ຳນີ້ກໍມາຊ່ອຍໝູ່ພີ່ນ້ອງເອີຍເນາະ ມາຊ່ອຍນ້ອງຫຼ້າເນາະ. ສາວເຮງນີ້ກໍຈ້າງບໍ່? ຈ້າງສາວເຮງບໍ່? ໂດຍ. ຈ້າງມາຊ່ອຍ. ຈ້າງພິເສດບໍ່? ຈ້າງພິເສດ ຄືກັນນັ້ນແຫຼະ. ຈ້າງພິເສດ ຫຼືວ່າຈ້າງພິເສດ ຈ້າງອັນ ຈ້າງເຂົາເຈົ້າອັນ 100,000 ກໍຈ້າງນ້ອງເຮງກໍ 110,000 ບັດນີ້ເນາະ 110,000 120,000 ບັດນີ້ເນາະລະ. ເອີ ວ່າຄະແນນກ່ຽວວາງຜ່ອນນະ ວ່າມັນຊິໄວກວ່ານີ້ພີ່ນ້ອງເນາະ ເພາະວ່າເຮົາວາງໄປເລື້ອຍໆເດ້ເນາະ. ນ້ອງຫຼ້າລາວພັດນາລາວເຄີຍ ລາວກ່ຽວຕະຫຼອດເດ້ເນາະ. ບັດຍາມກ່ຽວເຈົ້າພັດປິດໜ້າເນາະລະ ບັດຍາມດຳພັດເຮົາບໍ່ປິດ. ອັນນີ້ມັນແດດ ແດດແຮງ. ຮະ? ແດດແຮງ. ແດດແຮງບໍ່? ເອີ ຢ້ານໜ້າດຳເນາະ. ຍາມນັ້ນມັນບໍ່ແດດນະ ເຮົາຢາກຂີ້ຕົມ. ມັນລຸຍນ້ຳໄດ້ເນາະຕອນນັ້ນເນາະ ແຕ່ວ່າອັນນີ້ມັນແດດແຮງນີ້ເນາະ. ເຟືອງນີ້ປັ່ນແລ້ວກໍເອົາໃຫ້ງົວເນາະພໍ່ເນາະ. ບໍ່ ຮະ? ບໍ່ໃຫ້. ເປັນຫຍັງ ເປັນຫຍັງຄືບໍ່ໃຫ້? ຖິ້ມນີ້ໃຫ້ມັນເປັນຝຸ່ນເລີຍ. ອໍ ຖິ້ມຢູ່ນີ້ເລີຍບໍ່? ໂອ້ ນີ້ແຫຼະຝຸ່ນມັນ. ເອີໆໆ ຕາໄດ້ບໍ່ງາມນະ ເອົາໄປຖິ້ມໃສ່ອັນນັ້ນເລີຍເນາະ. ຢູ່ຫັ້ນໄປຕີຢູ່ຫັ້ນ. ຕາຂີ້ລາຍໄປຕີຢູ່ຫັ້ນ. ງາມນັ້ນ ອັນປະ ບັດຂີ້ລາຍກໍຈະໄປຕີເຄື່ອງບ່ອນນັ້ນ ບໍ່ງາມເຂົາ. ຊຸມເຮົານະມີແຕ່ເອົາໃຫ້ງົວເດ້ ໄອ້ເຟືອງໂຕນີ້ມັນ ເພາະວ່າປັ່ນຈ້າງເຂົາເຈົ້າປັ່ນເດ້ພໍ່. 10 20 ກະສອບ ເຂົາເຈົ້າເອົາສອບໜຶ່ງ ຕໍ່ເຂົ້ານີ້ ເຂົາເຈົ້າຊິເອົາປະມານນັ້ນ ບາງເຈົ້າກໍ 15 ຕໍ່ສອບ. ອັນນີ້ປັ່ນເອົາເອງເນາະນີ້ເນາະ. ປັ່ນເອງ. ຈະມີເຄື່ອງປັ່ນເນາະພໍ່ເນາະ. ມີແລ້ວ ເຂົາຊິວເຮົາ. ດຽວຈະດັບປະຢູ່ ປະຢູ່ນີ້ເລີຍ. ເອົາ ເຂົາເຈົ້າບໍ່ໄດ້ເຮັດນາບໍ່? ເຂົາເຈົ້າຄືບໍ່ມາເອົາ? ເອົານາກັນ ເຮັດຄືກັນ ແຕ່ວ່າເຂົາເຈົ້າບໍ່ໄດ້ມາເອົາບໍ່? ເຂົາເຈົ້າຍັງບໍ່ໄດ້ ໄປເດ້ ໄປໂຄກເມືອງ. ເອີ ຊິໄປ ໂອ້ ເຂົາເຈົ້າຍັງບໍ່ໄດ້ກ່ຽວບໍ່ລະ? ບໍ່ໄປເອົາປີນີ້. ມີຂອງເຂົາແຫຼະພີ່ນ້ອງ. ອໍ ປີກາຍນີ້ເພິ່ນບໍ່ມີເນາະ. ປີນີ້ເພິ່ນມີເປັນຂອງພີ່ນ້ອງເພິ່ນຢູ່ໃກ້ຄຽງ ເພິ່ນລະບໍ່ມາເອົາ. ແມງມັນບໍ່ມີບໍ່ລະ? ບໍ່ມີເນາະ. ກ່ຽວເຂົ້າຂຽວໆ ແມງມັນຫຼາຍແລ້ວພໍ່ເອີຍ. ນ້ອງນ້ຳເມື່ອຍບໍ່? ຄືບໍ່ປາກບໍ່ເວົ້າ. ຊິພາຄົນງານຂຶ້ນຈັກໂມງລະ? 4 ໂມງປາຍເນາະ. 4 ໂມງ 4 ໂມງ 50 ຊະ ເພາະວ່າຈ້າງເພິ່ນກໍມີແຕ່ຊ່ຳນີ້ແຫຼະ ເພິ່ນມາແຕ່ເຊົ້າເດ້ ບາງທີມາ 6 ໂມງນີ້ເນາະ. 4 ໂມງເຄິ່ງພາຂຶ້ນບໍ່ລະ? ມື້ອື່ນຈ້າງອີກບໍ່ ອ້າຍຊິມາກ່ຽວຮັບຈ້າງ? ຮະ? ເງິນໝົດແລ້ວ. ໂອ້ ວ່າຊິມາກ່ຽວຮັບຈ້າງ ພໍໄດ້ເຕີມນ້ຳມັນລົດເມືອບ້ານ. ຮັບຈ້າງນ້ອງນ້ຳອີກ. ຮະ? ຮັບຈ້າງນ້ອງນ້ຳ. ຈ້າງນ້ອງນ້ຳ ຈ້າງນ້ອງນ້ຳມາຂົນບໍ່? ໂດຍ. ຢອກໆນະ ນ້ອງນ້ຳເຂົ້າວຽກ. ມື້ນີ້ເພິ່ນບໍ່ໄດ້ໄປວຽກບໍ່? ເພິ່ນກໍມາຊ່ອຍໄດ້. ທົ່ງນັ້ນເປັນແນວໃດຊະລະ? ສຸກແລ້ວ ສຸກແລ້ວບໍ່? ໂດຍ ວ່າຊິກ່ຽວທົ່ງນັ້ນ. ມື້ອື່ນກ່ຽວທົ່ງນັ້ນ. ເອົາ ທົ່ງນີ້ຍັງບໍ່ແລ້ວ ຈະໄປກ່ຽວທົ່ງນັ້ນແຫຼະ. ກ່ຽວຕອນແລງ. ກ່ຽວຕອນນີ້ແລ້ວ ໄປກ່ຽວທົ່ງນັ້ນເນາະ. ກ່ຽວທົ່ງນັ້ນປະມານມື້ໜຶ່ງກໍແລ້ວແລ້ວເນາະ. ນາບໍ່ໄດ້ງາມສ່ຳນີ້ແມ່ນບໍ່? ງາມບໍ່ ເຂົ້າຢູ່ຫັ້ນ? ງາມຢູ່. ງາມບໍ່ພໍ່? ງາມ. ນີ້ແຫຼະເຂົ້າເພິ່ນບໍ່ໄດ້ໃສ່ປຸຍພີ່ນ້ອງເອີຍເນາະ ແບບວ່າເວລາຂົນນີ້ເອົາລົດໄຖລົງມາບໍ່? ຄັນເອົາລົງໄດ້ກໍເອົາລົງ. ເອົາລົງມາແລ້ວຫຼ້າເອີຍ ບໍ່ເອົາລົງມາເມື່ອຍແລ້ວເຈົ້າ. ໂອ້ ເຈົ້າຫາບຂຶ້ນໄປເທິງນີ້ກໍບໍ່ແມ່ນງ່າຍເດ້. ຫອມເນາະ ເຂົ້າລາວເນາະ. ນ້ອງເຮງກ່ຽວໄວໆແດ່. ເອົາໄວ້ແຕ່ຊ່ຳນີ້ແຫຼະ. ບໍ່? ແມ່ນ. ເຄີຍກ່ຽວບໍ່ເຈົ້າ? ເຄີຍຢູ່ ເຄີຍຢູ່ເນາະ. ກ່ຽວເຂົ້າ ກ່ຽວເຂົ້ານ້ອງຫຼ້ານ້ອຍນີ້ແຫຼະເນາະ. ນ້ອງນ້ຳນີ້ຄືຊິສັ່ນຢູ່ວັບໆໆເລີຍ ລາວເມື່ອຍພີ່ນ້ອງເອີຍເນາະ. ຄົນບໍ່ເຄີຍກ່ຽວພີ່ນ້ອງເອີຍເນາະ. ຢ້ານກ່ຽວກໍມືກໍພໍແຮງ. ໂອ້ ຝັ່ງນັ້ນມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົນເນາະ. ໄວຢູ່ພີ່ນ້ອງເອີຍ. ລອບເຊົ້າກ່ຽວຢູ່ຝັ່ງນັ້ນ ລອບແລງມາຝັ່ງນີ້ເນາະ. ປິດໜ້າປິດຕາບັດນີ້ ໂອ້ ຫາຍໃຈບໍ່ອອກແລ້ວ. ຈຳບໍ່ໄດ້ເລີຍ. ແມ່ນ ບໍ່ຈື່ເລີຍ. ແມ່ນ ບໍ່ຈື່ເລີຍວ່າເປັນນ້ອງນ້ຳ ພີ່ນ້ອງເອີຍເນາະ. ຖ້າເຈົ້າບໍ່ໃສ່ເສື້ອແດງ ເຂົາກໍບໍ່ຈື່ຄືກັນລະເອີຍ. ອັນນີ້ເພິ່ນໃສ່ເສື້ອແດງເດ້. ຕອນດຳກໍຖ່າຍໃຫ້ເບິ່ງ ຕອນກ່ຽວກໍຖ່າຍໃຫ້ເບິ່ງ ພີ່ນ້ອງເອີຍເນາະ. ຕອນດຳນ້ອງນ້ຳກໍມາດຳເດ້ເນາະ. ດຳທົ່ງນັ້ນເນາະ. ລົກກ້ານີ້ທົ່ງນີ້ເນາະຫຼ້າເນາະ. ໂອ້ ຫຍ້ານີ້ຫຼາຍແຮງອີ່ຫຼີ ອາເບວ. ກ່ຽວເອົາ ກ່ຽວເອົາແຕ່ເຂົ້າເດີ ອາເບວ. ບໍ່ໄດ້ໃສ່ຮອດອັນເສື້ອແຂນຍາວ ອາເບວ. ຈ້າງເພິ່ນບໍ່ ຫຼືເອົາເຂົ້າໃຫ້ເພິ່ນ? ຈ້າງເນາະ. ຜ່ອນເຂົ້າເພິ່ນກໍຄ່ອນຂ້າງຊິຖີ່ຢູ່ເດ້ ພີ່ນ້ອງເອີຍເນາະ. ຂະໜາດເພິ່ນເຮັດຜ່ອນປະດັບເດ້ນີ້ ນີ້ເພິ່ນຖິ້ມເຕັມຢູ່ໃນຄັນນາ ນ້ຳກໍຍັງມີຢູ່ ພີ່ນ້ອງ ຍັງບໍ່ບົກເລີຍ. ໂອ້ ເນາະ. ເຂົ້າງາມ ຍອມຮັບວ່າເຂົ້າລາວງາມ ພີ່ນ້ອງເອີຍເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ຄ່າຈ້າງກະປະມານ 100,000 ກີບ ນ້ອງຫຼ້າເພິ່ນວ່າເນາະ. ແຕ່ວ່າຢູ່ບ້ານເຮົານະ ເພິ່ນ ຄັນວ່າມື້ລະແສນນີ້ບໍ່ມີຄົນໄປພີ່ນ້ອງເອີຍເນາະ. ແຕ່ວ່າຢູ່ພີ້ນີ້ກະຍັງພໍໄດ້ຢູ່ໄດ໋ພີ່ນ້ອງ ເພິ່ນຍັງຈ້າງກັນໄດ້ຢູ່ ໃນລາຄາ 100,000 ກີບ ກໍປະມານ 100 ກວ່າບາດເນາະ. ຖ້າວ່າຢູ່ບ້ານເຮົານີ້ວັນລະ 200,000 ພີ່ນ້ອງ ວັນລະ 200,000 ກະຍັງບໍ່ມີຄົນຢາກໄປໄດ໋ພີ່ນ້ອງເອີຍເນາະ. ຢູ່ໃນນາເຮົານະຈ້າງວັນລະ 150,000 ຈ້າງເພິ່ນ ຈ້າງເພິ່ນໄປ ໄປຢູ່ພີ່ນ້ອງເອີຍເນາະ. ບາງຄົນຖ້າເພິ່ນບໍ່ໄດ້ເຮັດວຽກເຮັດຫຍັງເພິ່ນກໍໄປເນາະ. ຖ້າໃຜມີເງິນແດ່ກໍພຸ້ນແຫຼະ 200,000 ປາຍຂຶ້ນໄປເນາະ 230,000 240,000 ພຸ້ນແຫຼະເນາະ. ກໍພໍໄປຢູ່ເດ້ພີ່ນ້ອງເນາະ ໄປສອງມື້ກໍໄດ້ 400,000 ປາຍແລ້ວ. ໂອ້ ຄັກ ຖ້າບໍ່ເມື່ອຍດອກຫວາເນາະ. ກ່ຽວເຂົ້ານີ້ກໍຄ່ອນຂ້າງຊິຕາກແດດເນາະ ຖ້າເຂົ້າເຕ້ຍກໍກົ້ມ ດີກວ່າດຳນາຢູ່ ເຮົາຄິດວ່າເນາະ. ມັນລະ ອັນເຈົ້າກ່ຽວກັບດຳ ເຈົ້າຊິເອົາໂຕໃດ? ອ້າວ ອ້າຍໃຫ້ເລືອກອັນໜຶ່ງ ພໍ່ກ່ຽວກັບດຳ ພໍ່ຢາກເອົາໂຕໃດພໍ່? ກ່ຽວແລ້ວ ກ່ຽວແລ້ວເນາະພໍ່ເນາະ. ໂອ້ ເປະ ຄືກັນກັບເຮົາ ເຮົາກ່ຽວແລ້ວເຮົາ ດຳຊ້າ ເຈັບແອວ. ແມ່ນໆໆ ແລ້ວກະຕາກຝົນອີກ ຍາມຝົນ. ແມ່ນ ຂີ້ຕົມອີກ. ອັນນີ້ຄັນວ່າມັນວິດໜ້າຝົນແລ້ວ ມັນກະກ່ຽວ ມັນກະບໍ່ມີນ້ຳແລ້ວເນາະພໍ່ເນາະ. ມີແມ່ນ້ຳ ມັນປ່ອຍລຸກເລີຍຫັ້ນ ພໍປາກທໍ່. ເອົາປົດເລີຍພໍ່. ຝົນຕົກຫວ່າງໃໝ່ໆນະວ່າ ນ້ຳໄຮ່ໂຕທີ່ຊຸມເຈົ້າກ່ຽວຍັງບໍ່ບົກຫະ ວ່າອັນນີ້ມັນບໍ່ຄ່ອຍມີປານໃດແລ້ວພີ່ນ້ອງ ລະເປັ່ງອອກເບິດລະ ມັນແຫ້ງເບິດລະ. ມິດປ່າຢູ່ນີ້ ໝົດຍຸງກິນ ປານ້ອຍຫັ້ນນັ້ນກະຄືໝົດ. ເຈົ້າໃສ່ແຮ້ວໜູໄດ້ກິນຢູ່ບໍ່? ແຕ່ເກົ່າໜູຄືຊິຫຼາຍຢູ່ ເຮົາວ່າ. ອັນນີ້ບໍ່ໄດ້ລະ ບໍ່ໄດ້ໜູລະ ໄດ້ໜ້ອຍໆ ບໍ່ຫຼາຍ. ອັນຈະເບິ່ງອັນນີ້ ມີແຕ່ຫອຍໜູ. ແຕ່ກີ້ຄືຊິໄດ້ກິນຫຼາຍຢູ່ເນາະພໍ່ເນາະ. ໂອ້ຍ ມື້ສອງມື້ສາມ ໜູໃດ໋. ຄຸມື້ນີ້ມັນຢາກດັບແລ້ວເນາະ ປ່າມັນແປນຫຼາຍແລ້ວ. ແຕ່ກີ້ພູແຖວນັ້ນ ຄົນຍັງບໍ່ໄດ້ບຸກເບີກເຮັດສວນໄຮ່ເນາະພໍ່ເນາະ ແຖວນັ້ນເນາະ ຄືຊິຫຼາຍຢູ່ເຮົາວ່າໜູເນາະ. ໂອ້ຍ ມັນຈະຂອງເຂົາໝົດ. ເຈົ້າຂອງໝົດ ບໍ່ມີປ່າວ່າງເລີຍເດ້. ໃນກະບອກນັ້ນ ຕອນນັ້ນມີປ່າວ່າງ ມີແຕ່ສວນ. ເບິດແຖວນີ້ ແຖວບ້ານສະກີນີ້ ມີແຕ່ເຮືອນນ້ອງຫຼ້ານີ້ມັ້ງມີນາ ພີ່ນ້ອງເອີຍເນາະ. ຄົນອື່ນກໍມີຄືກັນ. ຮະ? ຄົນອື່ນກໍມີຄືກັນ. ມີບໍ່ລະ? ແບບເຂົາເຈົ້າປູກເຂົ້າໄຮ່ຕິນະ? ບໍ່ ເຂົາເຈົ້ານາ ເຂົາເຈົ້າຢູ່ປ່າເດ້ ບໍ່ໄດ້ຢູ່ທີ່ ອໍ ຢູ່ປ່າບໍ່? ແຕ່ວ່າເຮືອນພໍ່ຕູ້ເລີ່ມຢູ່ໃກ້ຕິດກັບທົ່ງນາເລີຍເດ້ ພີ່ນ້ອງເອີຍ. ເອົານີ້ເຮັດໜອງ ຕະກີ້ເຈົ້າເຮັດໜອງ. ປ່ຽນເປັນ ເຮັດນາ ປ່ຽນເປັນເຮັດນາບັດນີ້ ເຮັດໄຮ່ນາເນາະ. ປ່າໝົດ. ເຈົ້າຄືບໍ່ອັນນັ້ນ ເຈົ້າຄືບໍ່ເຮັດໜອງປ່ອຍອີກຊະພໍ່? ໂອ້ຍ ນ້ຳຖ້ວມ ນ້ຳຖ້ວມມັນໄປເບິດປ່າເນາະ. ເຮັດນາແລ້ວ ຄືໜອງໂຕນັ້ນເນາະພໍ່ເນາະ ໜອງໂຕທີ່ຢູ່ໜ້າທົ່ງນັ້ນນະພີ່ນ້ອງ ລາວປ່ອຍປາຫວ່າງຊ່ວງອີ່ຫຍັງ ຝົນມາໃໝ່ນະ ໄປເບິດປາລາວ. 40 ຖົງ 40 ຖົງໄປລະລ້າ. ບໍ່ຢູ່ຈັກໂຕເນາະ. ຍັງຄ້າງຢູ່ບໍ່ ເຈົ້າວ່າ ເຈົ້າຄິດວ່າມັນຍັງຢູ່ບໍ່ພໍ່? ບໍ່ ບໍ່ມີນະ. ເບິ່ງນາມີແຕ່ປາເຮົາ ປາເຮົາປ່ອຍຫັ້ນແຫຼະ ຢູ່ນາ. ອັນນ້ອຍໆ ຊະປຸມ ຍາມແລ້ງສູບໂລດພໍ່ເອີຍ ສູບເບິ່ງປາດຸກປາຄໍ່. ມັນຊິຢູ່ຢູ່ບໍ່? ຍັງຢູ່ໂຕນັ້ນ ປາສຳຜັດນະ ພວກປາຄໍ່ປາຫຍັງເນາະ ມັນໜ້າຊິຄ້າງຢູ່ເຮົາເນາະ. ບໍ່ໄດ້ ກິນຫຼິ້ນນັ້ນແຫຼະ. ພີ່ນ້ອງກໍ ສະຫຼຸບເນາະ ມັນນີ້ເຮົາຢາກໃຫ້ເຂົາເຮັດທາງນັ້ນ ເຮົາຈະກໍ່ອີກ. ຢາກກໍ່ ກໍ່ເຮັດແບບໃດ? ກໍ່ບໍ່ນ້ຳລະບາຍຫັ້ນ ມັນເອົາໄປຕະຫຼອດແຍງຫັ້ນ. ນ້ຳແຫ້ງ. ມັນເປີດແຍງຫັ້ນ ປີນີ້ມັນບໍ່ຖ້ວມຫັ້ນ ມັນເປີດແຍງຕະຫຼອດ ນ້ຳແຫ້ງ. ໄມ້ໃສ່ຕະໜ່າງ ໃສ່ ນ້ອງຫຼ້າເພິ່ນລຸຍເຮັດວຽກ ພີ່ນ້ອງເອີຍ ບາດນີ້ເນາະ ຈັກໜ້ອຍກໍຖອນມັນ ຈັກໜ້ອຍນີ້ ມີແຕ່ວຽກແລ້ວ ບາດນີ້ບໍ່ວ່າງແລ້ວ. ພັກເລີຍ 24 ຊົ່ວໂມງ. ເຮັດ 24 ຊົ່ວໂມງແລ້ວບໍ່ພໍ່? ໂອ້ໂຫ ກຳເຄື່ອງຈັກຄົນນີ້ເນາະ. ໝົດແຕ່ກ່ຽວເຂົ້ານີ້ ລົກມັນ. ເອົາເກະລົກມັນ ເຮັດເຮືອນເນາະ. ຫຼາຍໆຢ່າງເນາະ ວຽກຫຼາຍຢ່າງ. ແມ່ນຫັ້ນແຫຼະ. ເຂົາບໍ່ໃຫ້ ບໍ່ເຮັດບໍ່ໄດ້ກິນ ເໝືອນຄວາມພໍ່ຕູ້ເລີມເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ໃຄດອກ ມີນາມີຫຍັງໃຫ້ເຮັດຫັ້ນນະ ມັນກໍສະບາຍໄປອີກແບບໜຶ່ງ ດີກວ່າຊື້ເຂົ້າພໍ່ເອີຍ. ອີກຢ່າງໜຶ່ງ ອີກຢ່າງໜຶ່ງ ຊຸມເຈົ້າກໍບໍ່ໄດ້ໃສ່ປຸ໋ຍຫຍັງຫຼາຍຫັ້ນນະ ເຂົ້າຊຸມເຈົ້າ. ບໍ່ໄດ້ໃສ່ເລີຍນີ້ ມັນງາມແລ້ວ. ງາມ ຍັງບໍ່ງາມນັ້ນນີ້ ຄັນໃສ່ຂີ້ງົວນີ້ງາມກວ່ານີ້. ງາມທຳມະຊາດ. ມັນອອກເອງ ຄັນໃສ່ຂີ້ງົວ ມັນສູງ ມັນອອກນີ້. ມັນຕົວນີ້ ນີ້ຕ່ຳມັນ ຄັນໃສ່ຂີ້ງົວຍາວໆ. ໂດຍ ໂດຍ ງາມ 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 ພີ່ນ້ອງເອີຍເນາະ. ເຂົ້າ ໂອ້ ເຂົ້າຫຍັງພໍ່ນີ້ ບ້ານເຈົ້າຮ້ອງ? ຈັກບໍ່ຮູ້. ຫຶ? ຫາກະໄດ້ປີນີ້ນີ້ ນ້ຳຖ້ວມນີ້ໄປຂໍນຳໝູ່. ເຂົ້າອັນນັ້ນ. ຮະ? ເຂົ້າບໍ່ຮູ້. ບໍ່ ບ້ານຂ້ອຍຮ້ອງເຂົ້າພັນ 11 ອັນນີ້ນະ. ແມ່ນ ເຂົ້າພັນ 11 ເນາະ ແບບວ່າເຂົ້າເຕ້ຍຂາວຫັ້ນນະ ມັນເປັນເຂົ້າເຕ້ຍຂາວ ນີ້ເຂົ້າເຕ້ຍຂາວອັນນີ້ນະ. ໃຫ້ແຕ່ລູກແຕ່ຫຼານເຂົາ ນາເຂົາ ເອົ້າ. ແມ່ນ ພັນ 11 ຢູ່ບ້ານເຮົາກໍໃສ່ເຂົ້າແບບນີ້ແຫຼະ ອັນດຽວກັນ. ເຂົ້າ 11 ພີ່ນ້ອງເອີຍເນາະ ນີ້ເນາະ ເຂົ້າ 11 ເມື່ອຍບໍ່ລະ? ບໍ່ເມື່ອຍ. ຫຶ? ບໍ່ໄດ້ເມື່ອຍ. ບໍ່ເມື່ອຍໜ້ອຍ ຮະ? ບໍ່ເມື່ອຍໜ້ອຍບໍ່? ເມື່ອຍບໍ່ນ້ອງນ້ຳ? ຫຶ? ນ້ອງນ້ຳວ່າເມື່ອຍ ນ້ອງນ້ຳວ່າ ບໍ່ຖາມກໍໄດ້ລາວວ່າ ລາວບໍ່ປາກປານໃດ ລາວເມື່ອຍແຫຼະເນາະ. ນ້ອງເຮງເມື່ອຍບໍ່ເຮງ? ບໍ່ເມື່ອຍ ເຈັບແອວ. ເຈັບແອວບໍ່? ມື້ແລງນີ້ນອນບໍ່ຫຼັບຢູ່ ເຂົາວ່າເນາະ. ເພິ່ນຍັງຊິບໍ່ຫຼັບ ຊິບໍ່ຫຼັບ. ເອົ້າ ເມື່ອຍເດ້. ແຮງເມື່ອຍນະ ແຮງຫຼັບ ແຮງນອນຫຼັບ. ວ່າຊາເຮົາດອກ ເຮັດວຽກແລ້ວນອນຍາກ ເຈັບ. ຂ້ອຍນະ ຄັນເຮັດວຽກນີ້ນອນແຕ່ຫົວແລງ. ນອນງ່າຍເດ້. ເຈັບຫຼັງນີ້ ນອນນີ້ຄືແບບປວດໄປເບິດ ພີ່ນ້ອງເອີຍ. ກົ້ນມັນຕົ້ນແຮງກວ່ານີ້ ຮອນແຮງ. ບໍ່ ເບົາສຸດແລ້ວ. ຈ້າງບໍ່ ອັນກົ້ນມັນຕົ້ນລະ? ບໍ່ ເອົາແຮງ. ເອົາແຮງກັນບໍ່? ຢູ່ພີ້ນະ ເອົາແຮງກັນສະບາຍຢູ່ເນາະ ບໍ່ຕ້ອງຈ້າງຫັ້ນນະ ພີ່ນ້ອງເອີຍ. ສົມມຸດວ່າຂ້ອຍໄປຖອນໃຫ້ນ້ອງເຮງນີ້ປະມານຫ້າມື້ ເພິ່ນກໍຕ້ອງໄປຊ່ອຍຂ້ອຍຫ້າມື້. ອັນນີ້ສະແດງວ່າເຈົ້າມາເອົາແຮງຊ່ອຍນ້ອງຫຼ້ານີ້ 10 ຄົນ ກົ້ນມັນບໍ່ໄດ້ 10 ຄົນ. ບັດແລ້ວນ້ອງຫຼ້າກໍຕ້ອງໄປຊ່ອຍນ້ອງເຮງນີ້ເນາະຫຼ້າເນາະ. ໄປກ່ຽວເຂົ້ານ້ອງເຮງເນາະບາດນີ້. ເຈົ້າມີບໍ່ເຂົ້າຫະ ນ້ອງເຮງ? ມີເບິດແລ້ວ ຮູດເບິດແລ້ວ. ຮູດເບິດແລ້ວ. ອ່ະ ພີ່ນ້ອງເອີຍເນາະ ກະປະມານນີ້ແຫຼະເນາະ. ກ່ຽວເຂົ້າທາງນີ້ເນາະ ຊິແຕກຕ່າງກັນຢູ່ບໍ່ກັບຢູ່ບ້ານເຮົາ ພີ່ນ້ອງ? ບໍ່ແຕກຕິເນາະ. ພີ່ນ້ອງເອີຍເນາະ ປະມານນີ້ແຫຼະ ນ້ອງນ້ຳເນາະ ນ້ອງນ້ຳເນາະ. ມື້ອື່ນໄປຮູດເຂົ້າບໍ່? ບໍ່ໄດ້ໄປບໍ່? ບໍ່ໄດ້ໄປ ມັນໄກ. ມັນໄກເນາະ. ມາຮັບຈ້າງ ແລ້ວກໍມາຊ່ອຍນ້ອງຫຼ້າເນາະ. ໂດຍ ໂດຍ ຢ້ານໜ້າແຫຼະໜ້າດຳ ພີ່ນ້ອງເອີຍ ກໍປິດປົກປິດແດ່ໜ້ອຍໜຶ່ງເນາະ. ຈັກແວ່ນນັ້ນ ຈັກແວ່ນດຳ ໂອ້ ນຳ ບໍ່ມີແວ່ນດຳ. ບໍ່ມີ ຮະ? ບໍ່ມີແວ່ນດຳ. ບໍ່ມີແວ່ນດຳໃສ່. ເພິ່ນບໍ່ຈື່ຊ້ຳ. ໂອ້ ຄະແນນ ບໍ່ມາໃກ້ໆກໍບໍ່ຈື່ດອກວ່າເປັນນ້ອງນ້ຳເນາະ. ແລ້ວກໍນ້ອງເຮງນີ້ເບິ່ງຄ່າວໆ ບໍ່ໄດ້ຈື່ເດ້ພີ່ນ້ອງເອີຍ. ແຕ່ສາວເພັດນີ້ຂ້ອຍກໍບໍ່ໄດ້ຈື່ລາວຄືກັນ. ນີ້ມາ ຕ້ອງມາໃກ້ໆນີ້ ຈັ່ງວ່າຕ້ອງຖາມນ້ອງຫຼ້າວ່າ ຈັ່ງວ່າສາວເພັດເນາະ ສາວເພັດເນາະ. ໂອ້ ພີ່ນ້ອງເອີຍເນາະ. ວັນລະ 100,000 ກີບ ພີ່ນ້ອງເອີຍເນາະ. ຍັງພໍຈ້າງຢູ່ແຖວນີ້ 10 ຄົນກໍລ້ານໜຶ່ງພໍດີ. ຄະແນນຢູ່ໃກ້ ຄະແນນໃຜມີນາມີຫຍັງກໍພໍຈ້າງຢູ່ເດ້ເນາະ. ນ້ອງນ້ຳໄປບໍ່ຮັບຈ້າງ? ໄປຄືກັນເນາະ. ໂດຍ. ມັດເຂົ້າພີ່ນ້ອງເອີຍເນາະ. ໂອ້ຍເນາະ. ມື້ອື່ນນີ້ກໍລຸຍມັດເນາະ ພໍ່ຕູ້ເລີມ. ບໍ່ພໍ ບໍ່ໄດ້ມັດເປັນຜ່ອນບໍ ຫຼືວ່າເອົາກຳໆແບບນີ້ເລີຍບໍ? ອໍ ກຳເອົາ ກຳເອົາແບບນີ້ກໍຖິ້ມໃສ່ລົດເລີຍ. ບໍ່ໄດ້ເອົາລວມກັນເດ້ພີ່ນ້ອງ ບໍ່ໄດ້ລວມກັນຄືແບບຊຸມເຮົາເນາະ. ຊຸມເຮົາຊິເອົາລວມກັນແບບນີ້ ແຕ່ວ່າຊຸມລາວບໍ່ໄດ້ເອົາລວມກັນເນາະ ມີແຕ່ປະໄວ້ແບບນີ້ເລີຍ. ກະແດມຝົນບໍ່ຕົກນີ້ກະເກັບໄດ້ແຫຼະພີ່ນ້ອງ ມື້ອື່ນນີ້ເນາະຫຼ້າເນາະ. ນ້ອງຫຼ້າຊິໄດ້ກິນເຂົ້າໃໝ່ແລ້ວບາດນີ້. ໂອເຄຊະພີ່ນ້ອງເອີຍເນາະ ໄວ້ພົບໄວ້ພໍ້ກັນໃໝ່ເນາະ. ມື້ນີ້ພາມາເບິ່ງທາງນ້ອງຫຼ້າເພິ່ນເນາະ ກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍເນາະ. ເພິ່ນກໍເອົາຄົນງານມາຫຼາຍພໍສົມຄວນຢູ່ເນາະ. ສາວເພັດເພິ່ນກໍມາໄດ໋ ເພິ່ນກໍມາຫາຮັບຈ້າງຄືກັນເນາະ. ລາວກໍຫາເງິນພໍໄດ້ຊື້ເຂົ້າ ຊື້ບັດເຕີມງອກເຕີມເງິນ ເອີຍ ບໍ່ແມ່ນ ລາວບໍ່ໄດ້ມີໂທລະສັບເນາະ ທາງສາວເພັດກໍໄດ້ ກໍຕ້ອງຫາເງິນຊື້ປາແດກແປ້ງນົວເນາະ ແຕ່ລະຄົນພີ່ນ້ອງເອີຍເນາະ. ຄັນວ່າກ່ຽວແຕ່ຄອບຄົວເພິ່ນນີ້ ເພິ່ນຄືຊິອັນນັ້ນເນາະ ຄືຊິໄດ້ບໍ່ຫຼາຍປານໃດພີ່ນ້ອງ ຄິດວ່າໄດ້ແຕ່ຮອດຫັ້ນ ຮອດນາໄຮ່ນີ້ ແລ້ວກະໄຮ່ນັ້ນ ແລ້ວກະໄຮ່ນັ້ນຫັ້ນແຫຼະເນາະ ຄິດວ່າ ເພາະວ່າເຂົ້າລາວງາມເດ້ເນາະ. ຍາມແລງໆ ກໍອາກາດມັນເລີ່ມໄຄແດ່ແຫຼະພີ່ນ້ອງ ເລີ່ມຊິບໍ່ຮ້ອນປານໃດແລ້ວເນາະ. ແມ່ນຫຍັງກໍພໍ່? ໄດ້ບໍ່ 20 ສອບ? ໄດ້ຢູ່ເນາະ. ປີກາຍມັນເບິ່ງນີ້ແຫຼະເຂົາ ໄດ້ເທົ່າໃດປີກາຍນີ້? 40 43 ປີນີ້ໄດ້ຢູ່ 20 ບໍ່ວ່າຊິໄດ້ 20 ມັນຊິຫຼຸດລົງພິລຶກແທ້ 30 ຊະ. ນີ້ບໍ່ງາມສອງຕານີ້ ຕານັ້ນກັບຕາ ສ່ຳນີ້ລາວໄດ້ 40 ປີກາຍນີ້ພີ່ນ້ອງເອີຍເນາະ ນາບໍ່ໄດ້ຫຼາຍປານໃດ ຖືວ່ານາລາວນີ້ສຸດໆເລີຍ ງາມແຮງເລີຍ. ແລ້ວປີນີ້ຂີ້ຮ້າຍ ປີນີ້ລາວວ່າເນາະ. ມັນຂີ້ຮ້າຍແລ້ວ. ກາຍນີ້ກໍລົບໝົດເຂົາ. ໝູ່ຕານີ້ຮອດພຸ້ນເລີຍ ໝູ່ຕານັ້ນລົບໝົດ. ເອີ ລົບໝົດເລີຍເນາະ. ງາມໂພດ. ເອີ ງາມໂພດລາວວ່າພີ່ນ້ອງເອີຍ ເພາະເວລາ ມັນດົກ ໄດ້ລົບ ມັນດົກໝາກນີ້. ໝາກມັນງາມບໍ່ພໍ່? ເອີ ໝາກມັນງາມ. ເວລານ້ຳມານີ້ ນ້ຳມາແບບນີ້ເດ້ພີ່ນ້ອງເອີຍ ມັນມາເບິດເລີຍນີ້ ຖ້ວມເບິດເລີຍເນາະ ມັນເອົາຝຸ່ນເອົາຫຍັງມາແຖວນີ້ນະ ເຕັມລະບົບເລີຍ. ມ່ວນບໍ່ ມ່ວນບໍ່? ພີ່ນ້ອງເອີຍ ໄປແຫຼະພີ່ນ້ອງເອີຍເນາະ ພໍ້ກັນໃໝ່ເດີເນາະ. ທາງຫຼັງນ້ອງນ້ຳກ່ຽວແດ່ເນາະ ສະບາຍລະ. ໂດຍ ສະບາຍດີ ສະບາຍດີເດີ FC ເດີເນາະ. ນ້ອງນ້ຳໄປເລີຍ ນ້ອງນ້ຳເດີ. ໂດຍ ໂດຍ ໄປພໍ່ ໂດຍ ໂດຍ ໄປພີ່ນ້ອງເອີຍເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຄລິບນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ພໍ້ກັນໃໝ່ເນາະ.